ລຳໄຍນະ ໂລເທົ່າໃດແມ່? ຊິເອົາບໍ່? ເຄິ່ງໂລກໍເອົາແຫຼະ ຊ່ອຍລາວລະເນາະ. ອັນນີ້ໄດ້ໂລເທົ່າໃດນີ້? ເອົາລຳໄຍໃຫ້ຊະ. ຕັ້ງຄອບຄົວແລ້ວເນາະ ຈັ່ງຢ່າງກໍ ແລ້ວຢູ່ອັນພູຄະນາ ພູຄະນາຫົວໜ້າ. ໄປ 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 ເຫັນຢູ່ບໍ່? ເຫັນ ເຫັນ ເຫັນຕະຫຼອດເນາະ. ເຮົາບໍ່ໄດ້ພົບພໍ້ກັນເນາະ ພີ່ນ້ອງເນາະ ເພາະວ່າມື້ນີ້ລະຊິພາໄປເບິ່ງບ່ອນແຫຼ່ງທ່ອງທ່ຽວ ແຫຼ່ງທ່ອງທ່ຽວເພິ່ນຈັດໃໝ່ ທີ່ວ່າມັນເປັນອັນກຳແພງຍັກ ກຳແພງຍັກ ລະບ່ອນເພິ່ນຊິເຮັດຮ້ານອາຫານ ລະວ່າຈັດແຫຼ່ງທ່ອງທ່ຽວ ລະມີຊິຫຼາຍແນວເຕີບເນາະ ຮ້ານອາຫານ ຮ້ານກິນດື່ມຕ່າງໆ ສາຍທາງເລກທີ 13 ໃຕ້ ຢູ່ບ້ານນາຍາຫວາຍ ຫຼື ໂພນສີທ່າ. ແຕ່ວ່າເຮົາໄປ ເຮົາກະຊິໄດ້ອັບເດດເສັ້ນທາງເນາະ. ລົດກະຕິດ ລົດຕິດ ລົດຕິດ ເປັນແຖວຍາວຢຽດເລີຍພຸ້ນ. ຍາວຢຽດເລີຍ. ເກີດຫຍັງຂຶ້ນນໍ? ເກີດຫຍັງຂຶ້ນນໍ? ເກີດຫຍັງຂຶ້ນ? ເກີດຫຍັງຂຶ້ນພີ່ນ້ອງ? ຄ່ອຍໄປຄ່ອຍມາພີ່ນ້ອງເອີຍ ຄ່ອຍໄປຄ່ອຍມາເດີ ຄ່ອຍໄປຄ່ອຍມາພີ່ນ້ອງ ລົດຕິດຫຼາຍແລ້ວ. ສາຍທາງເລກທີ 12 ກຳລັງປົວແປງເສັ້ນທາງ ທາງຍາກຫຼາຍພີ່ນ້ອງ ບົນກອງຫີນຖົມ ອັນຕະລາຍ ຄ່ອຍໄປຄ່ອຍມາ ແຂວງຄຳມ່ວນ. ກຳລັງຖົມດິນປົວແປງເສັ້ນທາງ. ສາຍທາງເລກທີ 12 ຊ່ວງນີ້ໃຜມາກະໄດ້ລະມັດລະວັງເນາະ ເພິ່ນກຳລັງຖົມດິນ ທີ່ວ່າປັບປຸງເສັ້ນທາງນີ້ ມັນເປັນສາຍທາງທີ່ວ່າສິນຄ້າຂຶ້ນສູ່ຫວຽດນາມເນາະ ເປັນຂົວໄຕ້ສິນຄ້າຫຼາຍ ແຕ່ວ່າລົດກະແລ່ນຫຼາຍອີກເນາະ ເສັ້ນນີ້ ຖ້າໃຜປະ ໃຜມາ ໃຜນັ້ນກະໃຫ້ຄ່ອຍໄປຄ່ອຍມາຫັ້ນແຫຼະພີ່ນ້ອງ. ທາງນີ້ລະໄຄແນ່ນີ້. ອັນນີ້ເພິ່ນຈະຈັດສະຖານທີ່ທ່ອງທ່ຽວ ຢູ່ແຂວງຄຳມ່ວນອີກຕື່ມ ບ່ອນພະຍາຊູເພິ່ນຢູ່ນີ້ເນາະ ເພາະວ່າແຂວງຄຳມ່ວນນີ້ ເພິ່ນກຳລັງບຸກເບີກ ຕົກແລງນີ້ເພິ່ນກະອາດຊິສຳເລັດເນາະ ນີ້ເດ້ ຈາກທາງດຳ ສາຍທາງເລກທີ 13 ເຂົ້າມາປະມານຢູ່ 200-300 ແມັດເນາະ. ອັນນີ້ແມ່ນບ່ອນປະຕິບັດທຳຂອງເຈົ້າພະຍາຊູແຕ່ຄາວແຕ່ເກົ່າຫັ້ນ ເປັນແຫຼ່ງທ່ອງທ່ຽວຂອງທຳມະຊາດ ເພິ່ນເອີ້ນວ່າກຳແພງຍັກເນາະ ກຳແພງຍັກ. ໂຕນີ້ສູນປະຕິບັດທຳເພິ່ນ ບ່ອນລູກນ້ອງເພິ່ນນັ່ງຢູ່ນີ້ ແຕ່ວ່າຫຼາຍປີແລ້ວ ແຕ່ເກົ່າແຕ່ແກ່ພຸ້ນແຫຼະນະ ພຸ້ນ ເທິງພຸ້ນ. ບັດນີ້ລະເພິ່ນຊິເຮັດແຫຼ່ງທ່ອງທ່ຽວຕື່ມເນາະ ຖ້າວ່າຢາກເບິ່ງ ຢາກທ່ຽວຢາກຊົມກໍມາເບິ່ງ ເພາະວ່າເຈົ້າແຂວງເຈົ້າເມືອງເພິ່ນມາເປີດແລ້ວ ທາງເທິງເພິ່ນກະດຸດແລ້ວ ໃນແຂວງຄຳມ່ວນ ມັນຕົກຢູ່ບ້ານນາຍາຫວາຍເນາະ ຢູ່ນາຍາຫວາຍ. ບ່າວແປງຊິພາເລາະເບິ່ງເນາະ ເລາະເບິ່ງນຳກັນ. ໂອ້ຍ ຂໍໂທດຂໍອະໄພ. ນີ້ເດ້ ນີ້ ນີ້ສູນປະຕິບັດທຳ ອັນນີ້ບ່ອນເພິ່ນ ອັນນັ້ນຫັ້ນ ບ່ອນພະຍາຊູ. ອັນນີ້ກໍຄືກຳແພງຍັກ ກຳແພງຍັກ ຫີນຂະໜາກໍວ່າແມ່ນເນາະ. ໂອ້ ໄກເພິ່ນເປັນ 200-300 ແມັດພຸ້ນລະ ບ່ອນເພິ່ນອັນນັ້ນຢູ່ພຸ້ນ. ຕົວນີ້ລະເພິ່ນຊິຈັດແຫຼ່ງທ່ອງທ່ຽວອີກບ່ອນໜຶ່ງ ບ່ອນຊິເວົ້າລະບ່ອນກຳແພງຍັກເນາະ ເພິ່ນຈັດແຫຼ່ງທ່ອງທ່ຽວໃໝ່ ເພິ່ນບຸກເບີກໝົດ. ຕົວນີ້ບ່ອນສູນປະຕິບັດທຳ ສູນປະຕິບັດທຳຂອງເຈົ້າພະຍາຊູແຕ່ເກົ່າ. ໂອ້ຍ ແມ່ຂີ້ນາກກໍຫຼາຍ ແມ່ຂີ້ນາກຫຼາຍ ຍອມໆ. ໂອ້ ເພິ່ນດຸດແປນໝົດແລ້ວເນາະ ແປນຫຼາຍເຕີບເລີຍ. ພີ້ໆ ມາພີ້ ຜູ້ ໄປຜູ້ ບໍ່ຂຶ້ນໄດ້ເທິງ ຂຶ້ນເທິງພຸ້ນກະມີເດີ ທາງເທິງພຸ້ນ ແຕ່ວ່າຊິບໍ່ໄດ້ຂຶ້ນໄປ. ພາກນັ້ນກໍມີດ້ານນັ້ນນະເນາະ ເພິ່ນເຮັດ. ຕົ້ນໄມ້ເພິ່ນຈະຈົ່ງໄວ້ເນາະ ເພິ່ນຈົ່ງໄວ້ບ່ອນພັກເຊົາຫັ້ນແຫຼະ. ຊິມີບ້ານພັກ ແລ້ວກໍຮ້ານອາຫານ ຮ້ານກິນດື່ມຕ່າງໆ. ອັນນີ້ຢ້ານເພິ່ນຄູນໄວ້ເລີຍນີ້ ເອົາດິນຄູນໄວ້ເລີຍ ຈົກແລ້ວແມ່ນປານໄວ້ເລີຍແຫຼະ ຫຼືວ່າມັນເປັນຊັ້ນຢູ່ເລີຍບໍ? ໂອ້ ນຳມາກ່ອນເດີ ນຳມາກ່ອນ ຊິຮອດໃສພຸ້ນແຫຼະນີ້ເນາະ. ຍາວເຕີບແດ່ 200-300 ແມັດພຸ້ນບໍ່ຈັກ. ໂອ້ ຫີນກໍເປັນລືບເປັນຊັ້ນຢູ່ເທິງ. ຍອມແຕ່ແມ່ຂີ້ນາກນີ້ແຫຼະ ແມ່ຂີ້ນາກຫຼາຍໂພດ ບໍ່ໄຫວ. ເພິ່ນເຈາະໃສ່ອັນລັດດຽວເລີຍບໍ່ໂຕນີ້ເນາະ? ລັດຊື່ໃສ່ໂຕນັ້ນເລີຍບໍ່ ແນວໃດ? ໂຕນັ້ນກໍມີນ້ຳເນາະ ນ້ຳໜອງສະບໍ່ ນ້ຳບວກ. ນ້ຳໂຕນັ້ນກະຍາມແລ້ງກະອາດຊິແຫ້ງກະບໍ່ຈັກເນາະ. ໂອ້ ຊອດໃສ່ທາງນີ້ເລີຍ ອັນນີ້ ນີ້ເດ້ທາງນີ້ ໃກ້ໆ ໂຕນີ້ເນາະ. ອ້ອມໂຕນີ້ສະແດງວ່າເອົາຕົ້ນໄມ້ຕົ້ນຕອກນີ້ແຫຼະວ່າ ຊິເຮັດຮ້ານອາຫານໃສ່ຕາມມັນກ້ອນຫີນນີ້ບໍ່ ຫຼືໃດເນາະ. ອັນນີ້ເພິ່ນຊິຈັດເປັນແຫຼ່ງທ່ອງທ່ຽວເດີ ເປັນກຳແພງຍັກ ຫຼືວ່າຫີນຂະໜາ ໃນແຂວງຄຳມ່ວນ ໃນໂພນສີທ່າເນາະ ບ້ານໂພນສີທ່າ ຫຼືວ່າບ້ານນາຍາຫວາຍເນາະ ສາຍທາງເລກທີ 13. ຕົວນີ້ກໍແມ່ນ ຂໍໂທດພີ່ນ້ອງເນາະ ເວົ້າພາສາໄທ. ຕົວນີ້ກໍແມ່ນອັນນັ້ນ ທາງດຳເນາະ ທາງດຳ ນີ້ເດ້ ນີ້ເດ້ ນີ້ ເພິ່ນຈັດແຫຼ່ງທ່ອງທ່ຽວ. ເພິ່ນຊິມີຫີນສອງຊັ້ນ ສາມຊັ້ນໃສ່ເລີຍ. ໂຕເທິງນະຫີນບ່ອນກຳແພງຍັກນະ ເພິ່ນບໍ່ໄດ້ຕ້ອງເນາະ ຂອງທຳມະຊາດເດ້ ຢູ່ເກົ່າຄືເກົ່າຄືເດີມເນາະ. ໂຕນັ້ນກໍເປັນສູນປະຕິບັດທຳ ໂຕນັ້ນ ສູນປະຕິບັດທຳ ໂຕທາງໜ້ານີ້. ຫຼັງຈາກອອກມາແລ້ວມາເກັບຊື້ໝາກລຳໄຍເນາະ ທາງໂຕນີ້ຖ່າຍສາຍທາງເລກທີ 13 ໃຕ້ພີ່ນ້ອງເນາະ ເພາະວ່າແຄມທາງເພິ່ນຂາຍໝາກລຳໄຍ ກະຄືມາເງາະ ກໍເລີຍໄດ້ຊື້ກິນເນາະ. ສຳລັບຄລິບວິດີໂອນີ້ກະຊິພຽງປະມານນັ້ນເນາະ. ອັນນີ້ກະເສັ້ນທາງເພິ່ນ ທາງເຂົ້າໄປກຳແພງຍັກຫັ້ນ. ຖ້າບຸກຄົນໃດເນາະ ເຫັນທີ່ວ່າທຸກຄົນ ແຕ່ວ່າຢາກມາທ່ຽວມາຊົມ ກໍມາທ່ຽວໄດ້ເນາະ ເພາະວ່າສະຖານທີ່ທ່ອງທ່ຽວແຫ່ງນີ້ ແຕ່ວ່າບໍ່ເກີນໃນ 2026 ອາດຈະສຳເລັດເນາະພີ່ນ້ອງ. ເພິ່ນພາພີ່ພານ້ອງມາເບິ່ງສາຍທາງເລກທີ 13 ໃຕ້ເນາະ. ອັນນີ້ກໍຄືບ້ານນາຍາຫວາຍ ຫຼື ໂພນສີທ່າ ເສັ້ນທາງລົງມານະຄອນຫຼວງວຽງຈັນເນາະ. ໄປກ່ອນພີ່ນ້ອງ ຄລິບນີ້ກໍໄດ້ລາຕີໝົດສູ່ຄູ່ສູ່ຄົນ.